ຝົນແຕ່ 12 ໂມງກາງຄືນ. ແດດແລ້ວບໍ່? ໂອ້ ປານ້ຳ. ໜ້າສົງສານປະຊາຊົນຄົນທ່ຽວທາງເຈີພາຍຸລູກໃຫຍ່ຊັດເຂົ້າໄປທີ່ແຂວງບໍລິຄຳໄຊ ສອງເມືອງຕອນນີ້ອວມໜັກ ບໍ່ວ່າຈະເປັນເມືອງຄຳເກີດນ້ຳຖ້ວມ ແລະກະຢູ່ທີ່ເມືອງຄູນຄຳ ຫຼັກ 20 ເນາະ ເຂດພູໄຮ ປັດຈຸບັນນີ້ຖະໜົນຫົນທາງເປ່ເພພັງ ເດີນທາງບໍ່ຄ່ອຍສະດວກ. ສະບາຍດີ FC ແຟນຄລັບທຸກໆທ່ານ ມາພົບມາພໍ້ກັນຄລິບນີ້ ທ່ານຜູ້ຊົມ FC ແຟນຄລັບ ຍົກຍ້າຍຊ້າຍສວຍອອກຈາກເລື່ອງລາວຂໍ້ມູນຂ່າວສານກ່ຽວກັບຄົນຕິດຖ້ຳ ໄປສອດສ່ອງເບິ່ງເລື່ອງລາວທີ່ມັນເກີດຂຶ້ນທົ່ວປະເທດລາວໃນຊ່ວງອາທິດທີ່ຜ່ານມາເນາະ ແລະ ປັດຈຸບັນນີ້ສົດໆຮ້ອນໆ ນັ້ນກໍຄືມື້ນີ້ ພາຍຸເຂົ້າມາຖະຫຼົ່ມປະເທດລາວຂອງພວກເຮົາ ນ້ຳຖ້ວມໜັກທີ່ສຸດ ນັ້ນກໍຄືເຂດບໍລິຄຳໄຊ ຄຳມ່ວນ ສອງແຂວງນີ້ຈະເຈີໜັກກວ່າໝູ່ ແຕ່ວ່າອັບເດດລ່າສຸດມື້ນີ້ວັນທີ 16 ເດືອນ 7 2026 ເນາະ ມີຂ່າວໆອອກມາຕອນເຊົ້າມື້ນີ້ ເສັ້ນທາງເກືອບຖືກຕັດຂາດ ເຖິງແມ່ນວ່າມັນອາດຈະຜ່ານໄປໄດ້ ແຕ່ວ່າມີຄວາມສ່ຽງສູງທີ່ເສັ້ນທາງຈະຖະຫຼົ່ມລົງໄປໃນຫຸບເຫວ ເສັ້ນທາງພູໄຮ ເຂດທີ່ຈະອອກຈາກຕົວເມືອງ ເຂດແຂວງບໍລິຄຳໄຊ ຈະຂຶ້ນໄປຫາຫຼັກ 20 ຈະທະລຸເຂົ້າໄປຫາຊາຍແດນຫວຽດນາມນັ້ນເອງ. ເຫດການຈະເປັນແນວໃດ ທ່ານຜູ້ຊົມ FC ແຟນຄລັບ ຢາກໃຫ້ທຸກຄົນໄປຊົມຄລິບວິດີໂອເຫຼົ່ານີ້ສາກ່ອນ ແລ້ວຈັ່ງມາພໍ້ກັນໃນຊ່ວງຕໍ່ໄປ. ໄປຊົມພ້ອມໆກັນເລີຍ. ອັນນີ້ຄືເຫດການເສັ້ນທາງເນາະ ເຫດການເສັ້ນທາງຢູ່ລະຫວ່າງກາງ ທີ່ພວກເຮົາຈະອອກຈາກປາກຊັນຂຶ້ນໄປຫາທາງເຂດຫຼັກ 20. ຫຼັກ 20 ນີ້ເປັນເມືອງທີ່ໂດ່ງດັງ ເປັນເມືອງທີ່ທາງຜ່ານລະຫວ່າງລົດລາກແກ່ສິນຄ້າ ບໍ່ວ່າຈາກຝັ່ງລາວ ບໍ່ວ່າຈາກຝັ່ງໄທ ທີ່ຈະມຸ່ງໄປຫາທ່າເຮືອທາງຫວຽດນາມ ກໍຈະຕ້ອງໄດ້ຜ່ານຫຼັກ 20. ໃນເມື່ອເສັ້ນທາງໂຕນີ້ຖືກຕັດຂາດ ແລະ ເປ່ເພແບບນີ້ ທ່ານຜູ້ຊົມ, ລົດໜັກມັນຈະຜ່ານໄປໄດ້ງ່າຍໆແລ້ວຫຼືບໍ່? ຄັນຫາກວ່າຄືນນີ້ຝົນຕົກໜັກ ມັນກະຈະຖະຫຼົ່ມທະລາຍໜັກກວ່າເກົ່າອີກ. ເສັ້ນທາງໂຕນີ້ຫາກະເຮັດແລ້ວໃໝ່ໆ, ເບິ່ງຕາມຖະໜົນຫົນທາງແລ້ວເປັນເສັ້ນທາງທີ່ໄດ້ມາດຕະຖານ, ເສັ້ນທາງສວຍສົດງົດງາມນີ້ແຫຼະ. ແຕ່ວ່າຈຸດນີ້ເປັນຈຸດທີ່ອັນຕະລາຍ. ປັດຈຸບັນນີ້ ຜູ້ໃຊ້ລົດໃຊ້ຖະໜົນທີ່ຈະພາດຜ່ານເສັ້ນທາງນີ້ ກໍຕ້ອງໄດ້ລະມັດລະວັງ, ໄດ້ຄິດໃຫ້ມັນດີໆ, ໄດ້ຫາຂໍ້ມູນຂ່າວສານກ່ອນຈະເດີນທາງໄປ. ເຜີໆ ຊ່ວງທີ່ເຮົາເຮັດຄລິບເຮັດຂ່າວຢູ່ນີ້ ເສັ້ນທາງອາດຈະເພພັງກວ່າເກົ່າກະບໍ່ຮູ້ ທ່ານຜູ້ຊົມ. ແລະ ຄລິບຕໍ່ໄປທີ່ທ່ານຈະໄດ້ເຫັນນີ້ ກໍເກີດຢູ່ທາງບໍລິຄຳໄຊເຊັ່ນດຽວກັນ. ຫວ່າງກີ້ນີ້ຢູ່ເມືອງຄູນຄຳ, ຕໍ່ໄປນີ້ເຫດການນ້ຳຖ້ວມຢູ່ທີ່ເມືອງຄຳເກີດ. ປີທີ່ຜ່ານມານີ້ບໍ່ຄ່ອຍໄດ້ຍິນຂ່າວຄາວວ່າບໍລິຄຳໄຊເຈີສຶກໜັກແບບນີ້. ປີທີ່ຜ່ານມານີ້ເຮົາເຄີຍເຈີຢູ່ໃສ? ນະຄອນຫຼວງວຽງຈັນ ໜັກກວ່າໝູ່ ແລະ ທັງພາກໃຕ້ ຈຳປາສັກ ເຊກອກ ເຊກອງ ອັດຕະປື. ແຕ່ບັດມາປີນີ້ເອົາແລ້ວ ຄຳໝອກຄຳມ່ວນ ບໍລິຄຳໄຊ ປີນີ້ຄືໜັກເວີຍ. ສອງຫົວພາຍຸເຂົ້າມານີ້ ບໍລິຄຳໄຊ ຄຳມ່ວນ ເຈີໜັກກວ່າໝູ່ ແລະ ນີ້ຄືເມືອງຄຳເກີດ ນ້ຳຖ້ວມຕັ້ງແຕ່ມື້ຄືນນີ້ ປະຊາຊົນບໍ່ໄດ້ຫຼັບບໍ່ໄດ້ນອນ ພາກັນແຫ່ຂົນເຄື່ອງອອກຈາກເຮືອນຕັ້ງແຕ່ມື້ຄືນນີ້. ຍັງໂຊກດີທີ່ກົມອຸຕຸແຈ້ງເຕືອນທັນ ແລະ ພໍ່ແມ່ປະຊາຊົນມີຄວາມລະມັດລະວັງໂຕ ກໍເລີຍເຮັດໃຫ້ທຸກຄົນໄດ້ຂົນເຄື່ອງອອກຈາກເຮືອນຈາກຊານເກືອບ 100% ປອດໄພ. ແຕ່ວ່າໄຮ່ນາຕາກ້າ ຮົ້ວສວນເຮືອນຊານບ້ານຊ່ອງ ຈົມໄປເກືອບເປັນເຄິ່ງໜຶ່ງພຸ້ນນະທ່ານຜູ້ຊົມເອີຍ. ລາຍລະອຽດໃຫ້ໄປຊົມຄລິບນີ້ ແລ້ວຈຶ່ງມາພໍ້ກັນໃນຊ່ວງຕໍ່ໄປ. ເຊີນໄປຊົມພ້ອມໆກັນເລີຍທຸກຄົນ. ບ້ານທາງໃນແມ່ນຖ້ວມລະ ທາງໃນ ມາບາດດຽວຊິ. ບໍ່ທັນຂົນເຄື່ອງຊະບໍ່ທາງໃນ? ຂົນແລ້ວບໍ່? ຂົນແລ້ວ ຂົນແລ້ວເນາະ. ແຕ່ 12 ໂມງກາງຄືນ ຂະນ້ອຍອອກມາແລ້ວກໍພາເດັກຂົນເຄື່ອງເບິດເນາະ. ຂົນແຕ່ 12 ໂມງກາງຄືນ. ແມ່ນແລ້ວ. ໂອ້ ປາ ນ້ຳ ທາງໃນແມ່ນໄດ້ເອົາເຮືອ. ນີ້ທົ່ງນາ ບ້ານໂພນຕານ ເມືອງຄຳເກີດ ແຂວງບໍລິຄຳໄຊ ນ້ຳຖ້ວມ ຈາກຝົນຖ້ວມມາເລີຍທົ່ງນາ ທາງຂ້າງແມ່ນ້ຳຂຽວ. ຈຸດນີ້ ຈຸດຂຶ້ນອົບພະຍົບ ແມ່ນຕິ ຖ້ວມຫຼາຍ. ບໍ່ອອກມາບໍ່ທາງນັ້ນນະ? ທາງນັ້ນຖ້ວມແລ້ວ ນ້ຳເຂົ້າເຮືອນແລ້ວ. ປະຕູນັ່ງ ນ້ຳຖ້ວມ. ນີ້ທາງເລກ 8. ອັນນີ້ຄືສອງເລື່ອງ ສອງເຫດການ ສອງສະຖານທີ່ທີ່ເກີດຂຶ້ນໃນມື້ດຽວກັນ ກໍຄືເຊົ້າມື້ນີ້ ວັນທີ 16 ເດືອນ 7 2026 ຢູ່ທີ່ແຂວງບໍລິຄຳໄຊ. ຍັງມີອີກຫຼາຍພື້ນທີ່ທີ່ພວກເຮົາຍັງບໍ່ໄດ້ຂໍ້ມູນຂ່າວສານ, ແຕ່ວ່າໂຕນີ້ນີ້ຂໍ້ມູນຂ່າວສານຊັດເຈນເກີດຂຶ້ນມື້ເຊົ້ານີ້. ກະໄດ້ແຕ່ຫວັງວ່າພໍ່ແມ່ປະຊາຊົນຢູ່ເຂດນັ້ນຈະຢູ່ລອດປອດໄພ, ໄຮ່ນາຕາກ້າກະຄົງຈະໝົດຫວັງແລ້ວລະທ່ານຜູ້ຊົມ. ຊົ່ວວ່ານ້ຳຊິແຫ້ງ ນ້ຳຊິລົດລົງ ກະຖືວ່າເຂົ້ານາຫາກໍຊິດຳເນາະ. ຢູ່ໃນຝັ່ງລາວຂອງພວກເຮົານີ້ ສ່ວນໃຫຍ່ລະຫາກໍຊິດຳນາ, ເຂົ້າກຳລັງຊິຕັ້ງເຂົ້າ ກຳລັງຊິຍາວຄາຊອກ, ນ້ຳມາຊັດເຂົ້າໄປແບບນີ້ ດັບບໍ່ເປັນທ່າ. ອະນາຄົດຈະຢູ່ຈະກິນຄືແນວໃດ? ເປັນຫ່ວງເປັນໃຍແທ້ເນາະທ່ານຜູ້ຊົມເອີຍ. ເອົ້າ ຜູ້ໃດຈະເດີນທາງໄປໃສມາໃສຢູ່ໃນເຂດບໍລິຄຳໄຊ ກໍໃຫ້ລະມັດລະວັງກັນແດ່. ສຳລັບຄລິບນີ້ກໍຝາກເອົາໄວ້ອີກຄລິບກໍແລ້ວກັນ, ເຕືອນໄພ ໃຜຊິໄປໃຫ້ຄິດໃຫ້ມັນດີໆ, ເບິ່ງຂໍ້ມູນຂ່າວສານໃຫ້ມັນລະອຽດ. ໃຜມີຄຳຄິດຄຳເຫັນຄືແນວໃດ ຢາກສົ່ງກຳລັງແຮງໃຈ ສົ່ງມາໄດ້ທາງໃຕ້ຄອມເມັນ. ສຳລັບຄລິບນີ້ລາທ່ານຜູ້ຊົມໄປກ່ອນ. ສະບາຍດີ.